ເມື່ອກ້າວເຂົ້າສູ່ເດືອນເມສາຂອງທຸກໆປີ, ແນ່ນອນປະຊາຊົນລາວແມ່ນກຽມຈິດກຽມໃຈທີ່ຈະໄດ້ສະເຫຼີມສະຫຼອງບຸນຕຸດສົງການປີໃໝ່ລາວ, ເຊິ່ງເປັນຮີດຄອງປະເພນີອັນດີງາມຂອງຊາດ. ແລະ ປີນີ້ເວລາພວມຫຍັບຈໍ່ໝໍ້ເຂົ້າມາເຫຼືອພຽງ 2 ອາທິດ, ກໍຈະໄດ້ສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ເຊິ່ງກົງກັບມື້ວັນທີ 14 ຫາ 16 ເມສາ. ໂດຍໃນແຕ່ລະປີ, ໄລຍະສະຫຼອງປີໃໝ່ລາວແມ່ນຈະໄດ້ມີພິທີແຫ່ນາງສັງຂານ ທີ່ຂີ່ພາຫະນະ ຫຼື ສັດປະຈຳຕົວຂອງນາງສັງຂານທີ່ແຕກຕ່າງກັນໄປ ຕາມແຕ່ລະວັນເກີດຂອງລູກສາວພະຍາກະບິນລະພົມ, ເຊິ່ງລູກສາວທັງເຈັດນາງແມ່ນແທນໃຫ້ 7 ວັນໃນ 1 ອາທິດ ປະກອບມີຜູ້ທີ 1 ວັນອາທິດ ນາງທຸງສະເທວີ ພາຫະນະຂີ່ຄຸດ, 2 ວັນຈັນ ນາງໂຄລາຄາເທວີ ພາຫະນະຂີ່ເສືອໂຄ່ງ, 3 ວັນອັງຄານ ນາງຮາກສາເທວີ ພາຫະນະຂີ່ໝູ, 4 ວັນພຸດ ນາງມົນທາເທວີ ພາຫະນະຂີ່ມ້າ ຫຼື ລໍ, 5 ວັນພະຫັດ ນາງກິລິນີເທວີ ພາຫະນະຂີ່ຊ້າງ, 6 ວັນສຸກ ນາງກິມີທາເທວີ ພາຫະນະຂີ່ຄວາຍ ແລະ ຜູ້ທີ 7 ວັນເສົາ ນາງມະໂຫທອນເທວີ ພາຫະນະຂີ່ນົກຍູງ. ສຳລັບນາງສັງຂານໃນປີນີ້ແມ່ນຖືກລູກສາວຜູ້ທີ 3 ຂອງພະຍາກະບິນລະພົມ ກົງກັບວັນອັງຄານ, ຊື່ວ່ານາງຮາກສາເທວີ ຊົງພະຫຸລາດທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດ ຫຼື ເລືອດ, ພະຫັດຂວາ ຫຼື ມືຂວາຖືຕີສູນ ຫຼື ຫອກສາມງ່າມ, ພະຫັດຊ້າຍ ຫຼື ມືຊ້າຍຖືທະນູ, ສະເດັດປະທັບຢືນມາເທິງຫຼັງວະລະຫະ ຫຼື ຂີ່ໝູ ເປັນພາຫະນະ. ເຈົ້າ ທ່ານຜູ້ຊົມ, ໃນຂ່າວຕໍ່ໄປນີ້ຈະພາທ່ານໄປຮັບຊົມຄວາມໝາຍຄວາມສຳຄັນຂອງບຸນປີໃໝ່ລາວ, ເຊິ່ງນອກຈາກເປັນຮີດຄອງປະເພນີວັດທະນະທຳອັນດີງາມຂອງຊາດແລ້ວ, ຍັງມີຄວາມໝາຍສຳຄັນທາງດ້ານຄອບຄົວ ແລະ ຄວາມກະຕັນຍູອີກດ້ວຍ. ຄວາມເປັນມາຂອງບຸນປີໃໝ່ລາວແມ່ນກ່ຽວຂ້ອງກັບຄວາມເປັນມາຂອງນາງສັງຂານ, ເຊິ່ງໃນອະດີດຕະການນານມາແລ້ວ, ໃນສະໄໝນັ້ນມີເຈົ້າຜູ້ຄອງເມືອງສະຫວັນອົງໜຶ່ງຊື່ ພະຍາກະບິນລະພົມ, ເປັນຄົນມີພູມປັນຍາສະຫຼາດ, ອາດຫານເກັ່ງກ້າ, ບໍ່ມີຜູ້ໃດມາທຽມໄດ້. ຢູ່ມາມື້ໜຶ່ງ, ບັນດາເສນາອາມາດໄດ້ຮູ້ຂ່າວວ່າມີຊາຍໜຸ່ມຄົນໜຶ່ງໃນໂລກມະນຸດ ສະຫຼາດຫຼັກແຫຼມ, ເປັນນັກປາດບັນດິດ, ຈຶ່ງເຊີນເຂົ້າມາໃນເມືອງສະຫວັນເພື່ອທ້າສະໝອງລອງປັນຍາ, ເຊິ່ງມີນາມວ່າ ທ້າວທຳມະບານກຸມານ, ເປັນບຸດຊາຍເສດຖີຄົນໜຶ່ງໃນໂລກມະນຸດ. ທ້າວໄດ້ສຶກສາຮ່ຳຮຽນຈົບວິຊາໄຕເພດ, ເປັນນັກປາດສະຫຼາດ, ຜູ້ມີປັນຍາຫຼັກແຫຼມເໜືອກວ່າເພື່ອນມະນຸດດ້ວຍກັນ, ສາມາດຮູ້ຮອດພາສາສັດຕ່າງໆ ໃນນັ້ນລວມທັງພາສານົກທຸກຊະນິດ. ເມື່ອມີຄົນມາຖາມບັນຫາໃດ, ບໍ່ວ່າຄະຕິໂລກ ຫຼື ຄະຕິທຳ, ສະຫວັນ, ໂລກມະນຸດ, ນະລົກ, ທ້າວທຳມະບານກຸມານຄົນນີ້ເຂົາສາມາດແກ້ໄຂໝົດທຸກບັນຫາ. ພະຍາກະບິນລະພົມຈຶ່ງໄດ້ທ້າສະໝອງລອງປັນຍາກັບທ້າວທຳມະບານກຸມານ ໂດຍໄດ້ຕັ້ງຄຳຖາມສາມຂໍ້ຄື ສິລິ ຫຼື ລາສີຂອງຄົນເຮົາຢູ່ໃສ ໃນຕອນເຊົ້າ, ຕອນສວຍ ແລະ ຕອນແລງ? ເຊິ່ງໃຫ້ຄຳຕອບພາຍໃນ 7 ວັນ. ຖ້າຕອບບໍ່ໄດ້, ທ້າວທຳມະບານກຸມານຈະຖືກພະຍາກະບິນລະພົມຕັດຄໍ, ແລະ ໃນທາງກົງກັນຂ້າມ, ຖ້າທ້າວທຳມະບານກຸມານຕອບໄດ້, ພະຍາກະບິນລະພົມກໍຈະຍອມໃຫ້ຕັດຄໍເຊັ່ນດຽວກັນ. ຈາກນັ້ນ, ທ້າວທຳມະບານກຸມານຕ້ອງໄດ້ໃຊ້ສະໝອງຄິດຢ່າງໜັກ ເພື່ອຊອກຫາຄຳຕອບ, ແຕ່ກໍຊອກບໍ່ເຫັນ. ເມື່ອຮູ້ໂຕວ່າຈະຕ້ອງຖືກຕັດຄໍ, ຈຶ່ງຕັດສິນໃຈລັກໜີເຂົ້າປ່າໃຫຍ່ໄພສານ, ແລ້ວໄດ້ນັ່ງລົງກ້ອງຕົ້ນຕານຕົ້ນໜຶ່ງໃນກາງປ່າດົງ. ແຕ່ບັງເອີນໝີແຫ້ງສອງຜົວເມຍອາໄສຢູ່ເທິງຍອດຕານ ໄດ້ລົມກັນກ່ຽວກັບແຜນການຈະໄປກິນອາຫານໃນມື້ອື່ນ, ໂດຍເມຍຖາມຜົວວ່າ ມື້ອື່ນຈະໄປຫາກິນທາງໃດ? ແຫ້ງໂຕຜົວຕອບ, ມື້ອື່ນພວກເຮົາບໍ່ຕ້ອງບິນໄປຫາກິນໄກໃຫ້ເມື່ອຍປີກດອກ, ຖ້າກິນຊີ້ນມະນຸດຢູ່ເມືອງນີ້, ເພາະວ່າພະຍາກະບິນລະພົມຊິບິນລົງມາຕັດຄໍທ້າວທຳມະບານກຸມານ, ຍ້ອນວ່າຕອບບັນຫາເພິ່ນບໍ່ໄດ້. ແຫ້ງໂຕຜົວເວົ້າວ່າ, ຕອນເຊົ້າສິລິຂອງຄົນຢູ່ໜ້າ, ສະນັ້ນຕື່ນເຊົ້າມາ, ຄົນເຮົາຈຶ່ງພາກັນເອົານ້ຳຊ່ວຍໜ້າລ້າງຕາ. ຕອນສວຍສິລິຂອງຄົນຢູ່ໜ້າເອິກ, ຄົນທັງຫຼາຍຈຶ່ງມັກເອົານ້ຳລູບໜ້າເອິກ ຫຼື ລ້າງຊ່ວຍຕົນໂຕເລົາຄີງ. ແລະ ຕອນແລງສິລິຂອງຄົນຢູ່ຕີນ, ຄົນເຮົາຈຶ່ງພາກັນລ້າງຕີນໃຫ້ສະອາດກ່ອນເຂົ້ານອນ. ເມື່ອໄດ້ຍິນແນວນັ້ນ, ທ້າວທຳມະບານກຸມານທີ່ຮູ້ພາສານົກ ຈຶ່ງຮູ້ຄຳຕອບເຮັດໃຫ້ລອດຕາຍ ແລະ ພະຍາກະບິນລະພົມຕ້ອງຖືກຕັດຄໍຕາມສັນຍາ. ແຕ່ຍ້ອນເປັນຜູ້ມີລິດເດດເກັ່ງກ້າ, ຖ້າຫົວຂອງເພິ່ນ ແລະ ເລືອດຕົກລົງດິນ, ມັນຈະເປັນໄຟມາໄລກັນໄໝ້ໂລກ. ຖ້າໂຍນຫົວຂອງພະຍາກະບິນລະພົມຂຶ້ນສູ່ເວຫາ, ກໍຈະໄໝ້ອາກາດເຮັດໃຫ້ມວນມະນຸດ ແລະ ສັດສາວາ ສິ່ງໝົດອາກາດຫາຍໃຈ. ຖ້າໂຍນລົງນ້ຳກໍຈະເຮັດໃຫ້ແມ່ນ້ຳຄົງຄາມະຫາສະໝຸດເຫືອດແຫ້ງ ເກີດໄພພິບັດທົ່ວໂລກ. ດັ່ງນັ້ນ ກ່ອນຈະຖືກຕັດຄໍ ພະຍາກະບິນລະພົມຈຶ່ງເອີ້ນເອົາທິດາ ຫຼື ລູກສາວທັງເຈັດມາພົບ ໄດ້ແກ່ ໜຶ່ງ ພະນາງທຸງສາເທວີ ວັນອາທິດ ພາຫະນະຂີ່ຄຸດ, ສອງ ພະນາງໂຄລະຄະເທວີ ວັນຈັນ ພາຫະນະຂີ່ເສືອໂຄ່ງ, ສາມ ພະນາງຮາກສາເທວີ ວັນອັງຄານ ພາຫະນະຂີ່ໝູ, ສີ່ ພະນາງມົນທາເທວີ ວັນພຸດ ພາຫະນະຂີ່ມ້າ ຫຼື ລໍ, ຫ້າ ພະນາງກິລິນີເທວີ ວັນພະຫັດ ພາຫະນະຂີ່ຊ້າງ, ຫົກ ພະນາງກິມິທາເທວີ ວັນສຸກ ພາຫະນະຂີ່ຄວາຍ, ເຈັດ ພະນາງມະໂຫທອນເທວີ ວັນເສົາ ພາຫະນະຂີ່ນົກຍູງ. ຈາກນັ້ນຜູ້ເປັນພໍ່ຈຶ່ງສັ່ງຄວາມວ່າ ຕອນພໍ່ຖືກຕັດຄໍ ໃຫ້ພວກລູກເອົາຜ້າພານທອງຄຳມາຮອງຮັບ ບໍ່ໃຫ້ເລືອດ ແລະ ຫົວຂອງພໍ່ຕົກລົງດິນ. ຈາກນັ້ນໃຫ້ເອົາໄປໄວ້ຢູ່ຖ້ຳເຂົາສຸເມນ ພູເຂົາໄກລາດ. ເມື່ອເຖິງເດືອນ 5 ລະດູຟ້າລ່ວງ ຫຼື ຕຸດສົງການປີໃດ, ຖ້າສັງຂານລ່ວງຖືກວັນໃດ ໃຫ້ລູກສາວປະຈຳວັນນັ້ນ ຫຼື ນາງສັງຂານຂີ່ສັດພາຫະນະຂອງຕົນໄປແຫ່ເອົາຫົວພໍ່ອອກມາຈາກຖ້ຳ ເພື່ອມາຫົດສົງດ້ວຍນ້ຳອົບນ້ຳຫອມໃຫ້ສະອາດ ແລ້ວຈຶ່ງເອົາໄປໄວ້ບ່ອນເກົ່າ. ຍ້ອນແນວນັ້ນເອງ, ເມື່ອຮອດຕຸດສົງການປີໃໝ່ລາວແຕ່ລະປີ, ປະຊາຊົນເຮົາຈຶ່ງເອົານ້ຳອົບນ້ຳຫອມ ຫຼື ນ້ຳດອກໄມ້ໄປຫົດສົງພະພຸດທະຮູບ, ຫົດສົງພໍ່ແມ່ເຖົ້າແກ່ ຄູບາອາຈານ ແລະ ຍາດພີ່ນ້ອງເພື່ອນຝູງ ເພື່ອຄວາມເປັນສິລິມຸງຄຸນ ສືບຕໍ່ກັນມາຈົນເຖິງປັດຈຸບັນນີ້. ຂໍ້ຫ້າມສຳລັບຜູ້ຂັບຂີ່ຍານພາຫະນະ. ໜຶ່ງ ຫ້າມນຳໃຊ້ໂທລະສັບໃນເວລາຂັບຂີ່ຍານພາຫະນະຢ່າງເດັດຂາດ. ສອງ ຫ້າມດື່ມສິ່ງມຶນເມົາ, ເມົາຫ້າມຂັບຂີ່ລົດຢ່າງເດັດຂາດ. ຖ້າຫາກກວດກາພົບເຫັນ, ເຈົ້າໜ້າທີ່ຕຳຫຼວດຈະລາຈອນຈະໄດ້ກັກຜູ້ຂັບຂີ່ໄວ້ໃຫ້ສ່ວງເມົາແລ້ວ ຈຶ່ງອະນຸຍາດໃຫ້ໄປ ຫຼື ໃຫ້ຍາດຕິພີ່ນ້ອງ ໝູ່ຄູ່ມາຮັບເອົາເພື່ອຮັບປະກັນຄວາມປອດໄພ. ສາມ ຫ້າມຂັບຂີ່ຍານພາຫະນະໄວເກີນກົດໝາຍກຳນົດ. ສຳລັບລົດຂົນສົ່ງໂດຍສານ ຫ້າມແລ່ນໄວເກີນ 70 ກິໂລແມັດຕໍ່ຊົ່ວໂມງ ຕາມເສັ້ນທາງຫຼວງ ສະເພາະຢູ່ເຂດນອກເມືອງ. ສີ່ ຫ້າມຜູ້ຂັບຂີ່ນຳໃຊ້ຍານພາຫະນະທີ່ມີການດັດແປງສະພາບເຕັກນິກ ເຊັ່ນ ການຕິດຕັ້ງອຸປະກອນເສີມປະເພດໄຟສະປອດໄລ້ທີ່ມີຄວາມສະຫວ່າງສູງ, ສັນຈອນຕາມເສັ້ນທາງໃນຍາມກາງຄືນ ຈະສົ່ງຜົນກະທົບຕໍ່ຜູ້ໃຊ້ລົດໃຊ້ຖະໜົນຄັນອື່ນ, ເຊິ່ງມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ. ຫ້າ ຫ້າມຂັບຂີ່ຍານພາຫະນະເປັນພຶງເປັນແພ, ກີດຂວາງການສັນຈອນ ແລະ ຊ່ວງຊິງກັນຕາມເສັ້ນທາງຢ່າງເດັດຂາດ. ຫົກ ຫ້າມຜູ້ໂດຍສານນັ່ງຂອບກະບະລົດ ຫຼື ນັ່ງຝາທ້າຍລົດ ໃນເວລາລົດກຳລັງສັນຈອນຢ່າງເດັດຂາດ. ເຈັດ ຫ້າມນຳໃຊ້ລົດຂົນສົ່ງໂດຍສານບັນທຸກສິນຄ້າ ແລະ ບັນທຸກຜູ້ໂດຍສານເກີນກຳນົດ ແລະ ຊ່ວງຊິງເອົາຜູ້ໂດຍສານຢ່າງເດັດຂາດ. ແປດ ຫ້າມຜູ້ປົກຄອງປະປ່ອຍໃຫ້ເດັກນ້ອຍທີ່ອາຍຸບໍ່ເຖິງກະສຽນຂັບຂີ່ພາຫະນະຢ່າງເດັດຂາດ. ເກົ້າ ຫ້າມຈອດລົດໃນເສັ້ນທາງດ່ວນຢ່າງເດັດຂາດ, ຍົກເວັ້ນກໍລະນີພາຫະນະເປ່ເພ, ແຕ່ຕ້ອງມີປ້າຍເຄື່ອງໝາຍເຕືອນໃຫ້ຜູ້ຂັບຂີ່ທີ່ຮ່ວມສັນຈອນໄດ້ແນມເຫັນ ແລະ ຫຼີກຢ່າງປອດໄພ. ຜູ້ຂັບຂີ່ຍານພາຫະນະຕ້ອງເຄົາລົບ ແລະ ປະຕິບັດກົດຈະລາຈອນທາງບົກຢ່າງເຂັ້ມງວດ. ກໍລະນີລະເມີດ ທາງເຈົ້າໜ້າທີ່ຈະໄດ້ນຳໃຊ້ມາດຕະການສຶກສາອົບຮົມ, ລະເມີດຫຼາຍມາດຕາ ແມ່ນຈະຂຽນໃບສັ່ງ, ກັກເອກະສານທີ່ກ່ຽວຂ້ອງໄວ້. ຖ້າລະເມີດຮ້າຍແຮງ, ມີຄວາມສ່ຽງທີ່ຈະພາໃຫ້ເກີດອຸບັດຕິເຫດ, ເຈົ້າໜ້າທີ່ຈະໄດ້ກັກພາຫະນະໄວ້ຊົ່ວຄາວ. ກຳລັງຕຳຫຼວດຈະລາຈອນຈະໄດ້ເພີ່ມທະວີການກວດກາ, ເຮັດໜ້າທີ່ເພື່ອໃຫ້ພໍ່ແມ່ປະຊາຊົນຜູ້ໃຊ້ລົດໃຊ້ຖະໜົນໄດ້ສັນຈອນໄປມາ ໃນໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ພ.ສ. 2569 ໃຫ້ມີຄວາມສະຫງົບ, ມີຄວາມສະດວກ ແລະ ປອດໄພ. ສະນັ້ນ, ຂໍຮຽກຮ້ອງມາຍັງອົງການຈັດຕັ້ງສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ, ຈົ່ງເປັນເຈົ້າການໃນການສຶກສາອົບຮົມ, ແນະນຳລູກຫຼານ ແລະ ພະນັກງານທີ່ຢູ່ໃນຄວາມຮັບຜິດຊອບ ໃຫ້ມີສະຕິໃນການປ້ອງກັນຕົນເອງ ດ້ວຍການປະຕິບັດກົດຈະລາຈອນຢ່າງເຂັ້ມງວດ, ປ່ຽນພຶດຕິກຳໃນການເມົາບໍ່ຂັບ, ຂັບຂີ່ລົດດ້ວຍຄວາມໄວຈຳກັດຕາມກົດໝາຍກຳນົດ ໃຫ້ກາຍເປັນວັດທະນະທຳໃໝ່ຂອງສັງຄົມລາວ ເພື່ອປາສະຈາກການເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ຈະເກີດຂຶ້ນ. ດັ່ງນັ້ນ, ກົມຕຳຫຼວດຈະລາຈອນຈຶ່ງແຈ້ງການມາຍັງທ່ານຜູ້ໃຊ້ລົດໃຊ້ຖະໜົນທີ່ຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອຊາບ ແລະ ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ. ການແຂ່ງຂັນສິລະປະວັນນະຄະດີນັກຮຽນທົ່ວເມືອງໄຊເສດຖາ ສົກຮຽນ 2025 ຫາ 2026 ໄດ້ຈັດຂຶ້ນໃນລະຫວ່າງວັນທີ 11 ຫາ 12 ມີນາ 2026 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສຸລິເດດ ໝັ້ນຄົງສິນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ມີຜູ້ອຳນວຍການ, ຄູອາຈານ, ບັນດານ້ອງນັກຮຽນຜູ້ເຂົ້າຮ່ວມແຂ່ງຂັນ ແລະ ກອງຊົມກອງເຊຍ ເຂົ້າຮ່ວມເປັນຂະບວນຟົດຟື້ນ ມ່ວນຊື່ນ. ການແຂ່ງຂັນໃຊ້ເວລາ 2 ວັນ ກໍຄືວັນທີ 11 ຫາ 12 ມີນາ ໂດຍມີລາຍການແຂ່ງຂັນແຕ່ຂັ້ນອະນຸບານ, ປະຖົມ, ມັດທະຍົມຕອນຕົ້ນ ແລະ ຕອນປາຍ, ເຊິ່ງປະເພດຂອງການແຂ່ງຂັນປະກອບມີສາມປະເພດຄື ຮ້ອງ, ລຳ ແລະ ຟ້ອນ. ໃນນີ້ຂັ້ນອະນຸບານປະເພດຮ້ອງເພງມີຫົກໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນ 10 ໂຮງຮຽນ. ຂັ້ນປະຖົມປະເພດຮ້ອງມີເຈັດໂຮງຮຽນ, ປະເພດລຳຫົກໂຮງຮຽນ ແລະ ປະເພດຟ້ອນມີ 12 ໂຮງຮຽນ. ຂັ້ນມັດທະຍົມຕອນຕົ້ນປະເພດຮ້ອງເພງມີ 13 ໂຮງຮຽນ, ປະເພດລຳ 11 ໂຮງຮຽນ ແລະ ປະເພດຟ້ອນເກົ້າໂຮງຮຽນ. ຂັ້ນມັດທະຍົມຕອນປາຍປະເພດຮ້ອງມີແປດໂຮງຮຽນ, ປະເພດລຳເຈັດໂຮງຮຽນ, ປະເພດຟ້ອນສີ່ໂຮງຮຽນ. ຈຳນວນນັກສິລະປະທີ່ເຂົ້າຮ່ວມທັງໝົດ 629 ນ້ອງ, ຊັ້ນອະນຸບານ 147 ນ້ອງ, ຊັ້ນປະຖົມ 212 ນ້ອງ, ຊັ້ນມັດທະຍົມຕອນຕົ້ນ 135 ນ້ອງ ແລະ ຊັ້ນມັດທະຍົມຕອນປາຍ 135 ນ້ອງ. ການຈັດການແຂ່ງຂັນຄັ້ງນີ້ກໍເພື່ອເປັນການຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຊົນເຜົ່າ, ຄຽງຄູ່ຢູ່ກັບຄົນລາວໃນແຕ່ລະໄລຍະຈົນເຖິງປັດຈຸບັນ, ພ້ອມທັງປະຕິບັດຕາມຫ້າຫຼັກມູນຂອງການສຶກສາຄື ປັນຍາສຶກສາ, ຄຸນສົມບັດສຶກສາ, ສິລະປະສຶກສາ ແລະ ພາລະສຶກສາ, ແຮງງານສຶກສາ ໃຫ້ປາກົດຜົນເປັນຈິງໃນແຕ່ລະດ້ານ, ສົ່ງເສີມໃຫ້ນ້ອງນັກຮຽນຕາມຮຸ່ນອາຍຸ ໃຫ້ມີພອນສະຫວັນ, ມີຄວາມສາມາດກ້າສະແດງອອກທາງດ້ານຄວາມຮູ້ຄວາມສາມາດຂອງຕົນເອງ ເຊັ່ນ ການຮ້ອງ, ລຳ ແລະ ການຟ້ອນ, ໄດ້ສະແດງອອກຢ່າງກ້າຫານ ແລະ ມີນ້ຳໃຈສາມັກຄີຮັກແພງ, ໃຫ້ກຽດເຊິ່ງກັນແລະກັນ, ເພື່ອເປັນການຄັດເລືອກນັກສິລະປະວັນນະຄະດີເປັນຕົວແທນຂອງເມືອງໄຊເສດຖາ ເຂົ້າຮ່ວມການແຂ່ງຂັນສິລະປະຂັ້ນນະຄອນຫຼວງວຽງຈັນ. ໃນລະຫວ່າງວັນທີ 10 ຫາ 15 ມີນາ 2026 ຜ່ານມານີ້ ຢູ່ທີ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ, ບ້ານນາຄູນ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ ໄດ້ສຳເລັດການຈັດງານບຸນໃຫຍ່ຕ້ອນຮັບຕົ້ນປີ 2026 ທີ່ປະກອບດ້ວຍຫຼາຍພິທີກຳທາງສາສະໜາ ເຊັ່ນ ພິທີເທທອງຫຼໍ່ພະພຸດທະຮູບ, ພິທີເຖລາພິເສກຫົດສົງຍາທາດໃຫຍ່ ແລະ ພິທີສົມໂພດພະພຸດທະຮູບ ເພື່ອນຳໄປຖວາຍແກ່ແຂວງຜົ້ງສາລີ. ງານດັ່ງກ່າວແມ່ນໄດ້ເລີ່ມຕົ້ນຕັ້ງແຕ່ວັນທີ 10 ມີນາ, ເຊິ່ງເລີ່ມດ້ວຍການສູດພະໄຕປິດົກ, ອົບຮົມກຳມະຖານໃຫ້ແກ່ນ້ອງນັກຮຽນ, ນຳພາໄຫວ້ພະສູດມົນ, ປະຕິບັດທຳ ແລະ ຟັງທຳມະ ຈົນກ້າວມາສູ່ວັນທີ 13 ມີນາ ໃນເວລາ 15 ໂມງ 00 ນາທີ ໄດ້ເຕົ້າໂຮມຄະນະສົງ, ເຈົ້າພາບ, ເຈົ້າສັດທາ ແລະ ຊາວພຸດທະສາສະນິກະຊົນ ຮ່ວມພິທີແຫ່ປຶ້ມພະໄຕປິດົກ ແລະ ພະພຸດທະຮູບຈຳນວນ 10 ອົງ ທີ່ໄດ້ເທທອງຫຼໍ່ກ່ອນໜ້ານີ້ ແລ້ວນຳໄປຕົບແຕ່ງຢູ່ໂຮງຫຼໍ່ປະຕິມາກຳລ້ານຊ້າງ ບ້ານໂນນແກ້ວ ເມືອງສີໂຄດຕະບອງ ເພື່ອນຳມາປະດິດສະຖານ ແລະ ຖວາຍໄວ້ຢູ່ສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ເພື່ອກະກຽມເຮັດພິທີສົມໂພດ ແລະ ໃນມື້ຕໍ່ມາວັນທີ 14 ມີນາ ໃນຕອນບ່າຍກໍໄດ້ສືບຕໍ່ພິທີເທທອງຫຼໍ່ພະພຸດທະຮູບຈຳນວນຫົກອົງ ປະກອບມີພະພຸດທະຮູບປາງຊະນະມານສາມອົງ ແລະ ປາງສະມາທິສາມອົງ ທີ່ໄດ້ພ້ອມພຽງກັນເທທອງຫຼໍ່ເພື່ອປະດິດສະຖານໄວ້ເປັນບ່ອນກາບໄຫວ້ບູຊາທີ່ວັດປ່ານາຄູນແຫ່ງນີ້ ໂດຍໄດ້ມີເຈົ້າພາບເຈົ້າສັດທາຮ່ວມຫຼໍ່ຫຼາຍຄອບຄົວຄື ອົງທີໜຶ່ງ ທ່ານສົມພອນ ນາງສົມພອຍ ພົມມະຫານ, ອົງທີສອງ ທ່ານພັນແສງ ນາງຍົມມາລາ ສໍລາງກຸນ, ອົງທີສາມ ທ່ານນາງເພັດສະໝອນ ອິນທະລັງສີ, ອົງທີສີ່ ທ່ານນາງທອງສຸກ ພົມມະວົງ ແລະ ນາງສົມຈິດ ປັນຍາຜົນ, ອົງທີຫ້າ ທ່ານໄພບູນ ວົງໄຊ, ນາງສີລິພອນ ພັນທະວົງ ແລະ ສັດທາອົງທີຫົກ ແມ່ນຄອບຄົວທ່ານນາງລັດສະນີກອນ ອານຸລັກ. ຫຼັງຈາກແລ້ວພິທີເທທອງຫຼໍ່ພະພຸດທະຮູບແລ້ວ, ຕໍ່ມາໃນມື້ສຸດທ້າຍວັນທີ 15 ມີນາ ໄດ້ມີພິທີຖວາຍສັງຄະທານ ແລະ ຮ່ວມຕັກບາດແດ່ພະສົງ 80 ອົງ ແລະ ຕໍ່ດ້ວຍພິທີເຖລາພິເສກຫົດສົງພະອາຈານໃຫຍ່ ສີທົນ ໄຊຍະວົງສອນ ທີ່ໄດ້ຮັບຕຳແໜ່ງໃໝ່ຂຶ້ນເປັນຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ເປັນເຈົ້າອະທິການສຳນັກວິປັດສະນາກຳມະຖານວັດປ່ານາຄູນນ້ອຍ ທີ່ໄດ້ມີຜົນງານຫຼາກຫຼາຍໃນການນຳພາຂັບເຄື່ອນວຽກງານພຸດທະສາສະໜາໃນລາວ ຈົນມີຜົນສຳເລັດຫຼາຍຢ່າງ. ປັດຈຸບັນເພິ່ນມີອາຍຸວັດທະນະ 52 ປີ ແລະ 28 ພັນສາ, ເຊິ່ງງານຫົດສົງຄັ້ງນີ້ກໍນັບໄດ້ວ່າມີເຫຼົ່າບັນດາລູກສິດລູກຫາຊາວພຸດທະສາສະນິກະຊົນຈາກຫຼາກຫຼາຍສາລະທິດ ຫຼັ່ງໄຫຼກັນມາຮ່ວມຫົດສົງເປັນຈຳນວນຫຼວງຫຼາຍ ແລະ ສືບຕໍ່ຈົນຮອດພິທີສົມໂພດພະພຸດທະຮູບ 10 ອົງ ໃນພາກຄ່ຳທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ແລະ ພ້ອມພຽງກັນປະຕິບັດສິນສະມາທິ ຮ່ວມສົມໂພດພະພຸດທະຮູບຕະຫຼອດທັງຄືນ, ໂດຍງານຄັ້ງນີ້ກໍໄດ້ຮັບຄວາມເມດຕາຈາກພະມະຫາເຖລະ ຈາກສູນກາງອົງການພຸດທະສາສະໜາສຳພັນລາວ, ຫຼາຍອົງຜັດປ່ຽນກັນເຂົ້າຮ່ວມເປັນປະທານພິທີໃນແຕ່ລະວັນ, ໂດຍມີຍາທ່ານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຍາທ່ານໃຫຍ່ ຄຳມາ ປັນຍາວິຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານໃຫຍ່ ບຸນມີ ຍານະວິໂລ ທີ່ປຶກສາສູນກາງອົງການພຸດທະສາສະໜາສຳພັນລາວ, ພ້ອມດ້ວຍຮອງປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແລະ ນຳພາໂດຍພະອາຈານໃຫຍ່ ສີທົນ ໄຊຍະວົງສອນ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ ທີ່ເປັນອົງນຳພາຈັດງານບຸນຈົນສຳເລັດ. ໃນນາມເຈົ້າທີ່ການສຳນັກປະຕິບັດວິປັດສະນາກຳມະຖານວັດປ່າໜຶກພຸດນ້ອຍ ໃນນາມກຳມາທິການເຜີຍແຜ່ຂອງສູນກາງ ກໍໄດ້ຈັດກິດຈະກຳບຸນຢູ່ທີ່ວັດປ່າໜຶກພຸດນ້ອຍ ເລີ່ມຈາກວັນທີ 10 ເປັນຕົ້ນມາ ຮອດວັນທີ 15 ໃນມື້ນີ້ ກໍຖືວ່າສຳເລັດໄປຕາມຂັ້ນຕອນຂອງການຈັດງານປະຕິບັດທຳ ຄືມີກິດຈະກຳ ຫຼືວ່າເຜີຍແຜ່ທຳມະ ສາທະຍາຍພະໄຕປິດົກ ອົບຮົມສິນລະທຳໃຫ້ແກ່ນັກຮຽນ ແລ້ວກໍມີການ ເອີ້ນວ່າຖວາຍໜັງສືພະໄຕປິດົກ. ແລ້ວກໍມື້ນີ້ກໍວັນທີ 15 ມີນາ 2026 ກໍເປັນພິທີທຳບຸນໃສ່ບາດໃຫຍ່ພະສົງ 80 ກວ່າອົງ ກໍໄດ້ມີງານເທລະພິເສກຫົດສົງ. ຕອນຄ່ຳຂອງທີ 15 ມື້ນີ້ກໍຈະໄດ້ພິທີພຸດທາພິເສກສົມໂພດພະພຸດທະຮູບເກົ້າອົງ ທີ່ຈະນຳໄປຖວາຍທີ່ແຂວງຜົ້ງສາລີ. ສະນັ້ນກໍເຫັນວ່າຜົນຂອງການຈັດກິດຈະກຳກໍບັນລຸຕາມເປົ້າໝາຍ ໄດ້ຮັບຄວາມອຸປະຖຳຄ້ຳຊູຈາກສັດທາ ລວມທັງການນຳຂອງພວກການນຳ ຂອງສິດສານຸສິດ ເຖົ້າແກ່ໜຸ່ມໂຮມພາຍໃນບ້ານນ້ຳປູນ ກໍໄດ້ມີຄວາມພ້ອມພຽງກັນ ເຊິ່ງວັດແທກໄດ້ຜົນຂອງການຈັດກິດຈະກຳທຳບຸນໃນຄັ້ງນີ້ ກໍຖືວ່າເຫັນໄດ້ເຖິງຄວາມສາມັກຄີ ແລະ ກໍພະລັງສັດທາຂອງອອກຕົນຍາດໂຍມສິດສານຸສິດ ໃນການມາຮ່ວມເປັນພະລັງ ແລະ ພິເສດແມ່ນທາງບໍລິສັດທົວລາວ ຖືວ່າເປັນຫຼັກເປັນເສົາໃນການຖວາຍຍານພາຫະນະ ຖືວ່າຖວາຍລົດໜຶ່ງຄັນໃຫ້ແກ່ອາດຕະມາ ເພື່ອຮັບໃຊ້ໃນວຽກງານເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານໃນທົ່ວປະເທດ ກໍຖືວ່າເປັນສຳຄັນອີກຢ່າງໜຶ່ງ ແລະ ກໍເປັນສິ່ງທີ່ຫາໄດ້ຍາກໃນການຈັດກິດຈະກຳດັ່ງກ່າວ. ສະນັ້ນ ອາດຕະມາໃນນາມຕາງໜ້າຄະນະສົງກໍຈຶ່ງຂໍຂອບອົກຂອບໃຈ ສະແດງຄວາມຂອບຄຸນມາຍັງການນຳພັກລັດ ຄອບຄົວການນຳ ສັດທາອອກຕົນຍາດໂຍມສິດສານຸສິດ ຂໍອວຍພອນໄຊໃຫ້ແກ່ສິດສານຸສິດ ແລະ ກໍຄູບາອາຈານທັງຫຼາຍ ຈົ່ງໄດ້ເປັນຮົ່ມໂພໄຊໃຫ້ແກ່ຕົນຍາດໂຍມ ແລະ ກໍຂໍໃຫ້ສິດສານຸສິດຈົ່ງມີແຕ່ຄວາມສຸກຄວາມຈະເລີນ ຈະເລີນດ້ວຍພອນໄຊສິບປະການ ຄືອາຍຸ ວັນນະ ສຸຂະ ພະລະ ທຸກທ່ານທຸກຄົນທຸກອົງດ້ວຍເທີ້ນ. ພາຍໃນງານຄັ້ງນີ້ ນອກຈາກພະມະຫາເຖລະຈາກສູນກາງອົງການພຸດທະສາສະໜາສຳພັນລາວທີ່ເຂົ້າຮ່ວມແລ້ວ, ຝ່າຍຄາລະວາດກໍມີທັງການນຳພັກລັດ ແລະ ພຸດທະບໍລິສັດເຂົ້າຮ່ວມຢ່າງຫຼວງຫຼາຍ, ເຊິ່ງນຳໂດຍ ແມ່ປ້ານາລີ ສີສຸລິດ ພັນລະຍາປະທານປະເທດ, ແມ່ປ້ານາງ ບົວໄລ ຈິດມະນີ ພັນລະຍາຮອງປະທານປະເທດ, ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ພ້ອມດ້ວຍຄອບຄົວອະດີດການນຳຂັ້ນສູງ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງພ້ອມພຽງ ແລະ ເປັນຂະບວນທີ່ຄຶກຄື້ນມ່ວນຊື່ນ. ດັ່ງກ່າວໄດ້ຈັດຂຶ້ນທີ່ບໍລິເວນເດີ່ນພະທາດສາມປາງ ບ້ານທ່າສາມປາງ ເມືອງສຸຂຸມມາ ໂດຍການເຂົ້າຮ່ວມຂອງທ່ານ ບຸນຄົງ ພັນວົງສາ ປະທານກວດກາພັກແຂວງ, ພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ, ທ່ານນາງ ວາສະໜາ ສິລິມາ ປະທານແນວລາວສ້າງຊາດແຂວງ, ປະລິນຍາເອກ ຄຳໄຕ ແກ້ວປະເສີດ ເລຂາຄະນະບໍລິຫານງານພັກເມືອງສຸຂຸມມາ, ທ່ານ ອຳພົນ ແສງພະຈັນ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມມາ ໄດ້ຕາງໜ້າຄະນະຮັບຜິດຊອບຈັດງານ ລາຍງານກ່ຽວກັບຄວາມພ້ອມໃນການຈັດງານບຸນນະມັດສະການພະທາດສາມປາງໃນປີ 2026. ຈຸດປະສົງກໍເພື່ອເປັນການອະນຸລັກຮັກສາສະຖານວັດຖຸບູຮານທີ່ເປັນມິ່ງຂວັນຂອງຊາວເມືອງສຸຂຸມມາ ໃຫ້ມີຄວາມຍືນຍົງສືບທອດຮອດຮຸ່ນລູກຫຼານ, ທັງເປັນການໂຄສະນາ ແລະ ປະຊາສຳພັນໃຫ້ພະທາດສາມປາງເປັນທີ່ຮູ້ຈັກຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ກາຍເປັນແຫຼ່ງທ່ອງທ່ຽວທາງປະຫວັດສາດ, ເປັນບ່ອນສຶກສາຄົ້ນຄວ້າຮ່ຳຮຽນທາງປະຫວັດສາດຂອງຜູ້ຊອກຮູ້ຮ່ຳຮຽນ, ເປັນສະຖານທີ່ເພິ່ງທາງດ້ານຈິດໃຈ, ເປັນສະຖານທີ່ເສີມສ້າງພະລັງສາມັກຄີອັນແໜ້ນແຟ້ນຂອງພໍ່ແມ່ປະຊາຊົນ. ຈາກນັ້ນ, ປະລິນຍາເອກ ຄຳໄຕ ແກ້ວປະເສີດ ກໍໄດ້ມີຄຳເຫັນກ່າວເປີດງານຢ່າງເປັນທາງການວ່າ, ການຈັດງານນະມັດສະການພະທາດສາມປາງປີ 2026 ນີ້ ຖືເປັນການສ້າງຂະບວນການຍິ່ງໃຫຍ່ ຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງສູນກາງພັກ, ບັດເລືອກຕັ້ງສະພາປະຊາຊົນແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້, ທັງເປັນການສະເຫຼີມສະຫຼອງ ແລະ ຊົມເຊີຍວັນສຳຄັນຕ່າງໆຂອງຊາດຂອງພັກ, ບົນຈິດໃຈດຶງດູດ ແລະ ຊຸກຍູ້ສົ່ງເສີມວຽກງານທ່ອງທ່ຽວ ແລະ ສົ່ງເສີມການອະນຸລັກຮັກສາສິລະປະວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນ, ຊຸກຍູ້ສົ່ງເສີມຂະບວນການຜະລິດ, ຮັບປະກັນດ້ານສະບຽງອາຫານ, ການຜະລິດເປັນສິນຄ້າຢ່າງແຂງແຮງ, ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໄປຄຽງຄູ່ກັບການຍົກສູງສະຕິຊາດເປັນເຈົ້າຕົນເອງ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ສ້າງຄວາມໝັ້ນຄົງ ແລະ ມີຄວາມຮັບປະກັນຮອບດ້ານຕາມທິດທີ່ໄດ້ກຳນົດໄວ້ຄື ສ້າງເມືອງສຸຂຸມມາໃຫ້ເປັນເມືອງສະຫງົບ, ສະອາດ, ສີຂຽວ, ຮາກຖານການເມືອງມີຄວາມໜັກແໜ້ນ, ເສດຖະກິດມີຄວາມເຂັ້ມແຂງຕາມທິດເອກະລາດເປັນເຈົ້າຕົນເອງ, ຊົນນະບົດໄດ້ຮັບການພັດທະນາ, ປະຊາຊົນຢູ່ດີກິນດີກວມສ່ວນຫຼາຍ. ນອກນີ້, ການຈັດງານນະມັດສະການພະທາດສາມປາງຍັງເປັນງານໜຶ່ງທີ່ມີຄວາມສຳຄັນທາງດ້ານຈິດໃຈຂອງປວງຊົນຊາວບ້ານທາດສາມປາງ ກໍຄືປະຊາຊົນຊາວເມືອງ, ເພາະວ່າເມືອງສຸຂຸມມາເປັນເມືອງໜຶ່ງທີ່ມີສະຖານບູຮານດ້ານປະຫວັດສາດ ແລະ ວັດທະນະທຳທີ່ມີຄວາມສຳຄັນຕໍ່ຂະບວນການສຶກສາຮຽນຮູ້ຂອງຄົນຮຸ່ນຫຼັງ, ເພາະວ່າເປັນສິ່ງທີ່ຢັ້ງເຖິງປະຫວັດສາດ ແລະ ການເຕີບໃຫຍ່ຂະຫຍາຍຕົວຂອງສັງຄົມໃນສະໄໝນັ້ນໆ. ພະທາດສາມປາງທີ່ເປັນສະຖານບູຮານເກົ່າແກ່ ແລະ ເປັນແຫຼ່ງທ່ອງທ່ຽວທາງດ້ານວັດທະນະທຳແຫ່ງໜຶ່ງແລ້ວ, ເມືອງສຸຂຸມມາຍັງມີສະຖານບູຮານອີກຫຼາຍແຫ່ງ, ດັ່ງຄຳໂຄງຂອງເມືອງທີ່ວ່າ ສຸຂຸມມາເປັນເມືອງອູ່ເຂົ້າລົ້ນຊາງ, ພະທາດສາມປາງ, ເສັ້ນທາງບູຮານ, ພະລານຈຳປາ, ທະລາສອງສີ, ປ່າໄມ້ຂຽວຂະຈີ, ສີບ່າຍອີເກີງ. ຈາກນັ້ນກໍໄດ້ມອບໃບຢັ້ງຢືນຮັບຮອງເອົາພະທາດສາມປາງ ເປັນມໍລະດົກທາງດ້ານວັດທະນະທຳລະດັບທ້ອງຖິ່ນຂອງແຂວງຈຳປາສັກ. ໃຫ້ກຽດມອບໂດຍທ່ານ ບຸນຄົງ ພັນວົງສາ ປະທານກວດກາພັກແຂວງ, ຮັບໂດຍທ່ານ ພອນພິລຸນ ນໍລະສິນ ປະທານຄະນະກຳມະການປົກຄອງເມືອງສຸຂຸມມາ. ຫຼັງນີ້ໄດ້ກາຍເປັນມໍລະດົກລະດັບທ້ອງຖິ່ນຂອງແຂວງຈຳປາສັກ. ໃນປີ 2025 ທີ່ຜ່ານມາ, ແຂວງຈຳປາສັກໄດ້ຮັບຮອງເອົາມໍລະດົກລະດັບທ້ອງຖິ່ນແລ້ວຈຳນວນສີ່ແຫ່ງ, ປະກອບມີ ວັດຈອມເພັດ, ການແກະສະຫຼັກຫີນບ້ານດອນເຄາະ, ຫໍພິພິທະພັນແຂວງ, ວັດບ້ານງົວແດງ ແລະ ພະທາດສາມປາງເປັນແຫ່ງທີຫ້າ. ປັດຈຸບັນທົ່ວແຂວງໄດ້ຮັບຮອງເອົາມໍລະດົກລະດັບທ້ອງຖິ່ນແລ້ວເຈັດແຫ່ງ. ເຊິ່ງທັງໝົດເຫຼົ່ານີ້ໄດ້ກາຍເປັນສູນບ່ອນສຶກສາຮຽນຮູ້, ເປັນບ່ອນຄົ້ນຄວ້າຮ່ຳຮຽນດ້ານປະຫວັດສາດ, ວັດທະນະທຳ, ປະຕິມາກຳ ແລະ ອື່ນໆ, ກາຍເປັນສະຖານທີ່ທ່ອງທ່ຽວແຫ່ງໜຶ່ງຂອງເມືອງ ກໍຄືແຂວງ ໃນການຕ້ອນຮັບແຂກທັງພາຍໃນ ແລະ ຕ່າງປະເທດ ທີ່ເຂົ້າມາແຂວງຈຳປາສັກ. ບັນຍາກາດການຕົບພະທາດຊາຍຢູ່ໃນວັດຕ່າງໆ ພາຍໃນນະຄອນຫຼວງວຽງຈັນ. ການຕົບພະທາດຊາຍໃນມື້ບຸນປີໃໝ່ລາວ ກໍຄືມື້ສັງຂານຂຶ້ນ, ຖືເປັນກິດຈະກຳທາງສາສະໜາທີ່ເຕັມໄປດ້ວຍຄວາມສັກສິດ ແລະ ຄວາມສຸກຊື່ນຊົມ, ເຊິ່ງສະແດງໃຫ້ເຫັນຄວາມເຊື່ອຖື ແລະ ວັດທະນະທຳອັນດີງາມຂອງຊາວລາວເຮົາ, ເຊິ່ງເປັນປະເພນີໜຶ່ງທີ່ສຳຄັນ ແລະ ຂາດບໍ່ໄດ້, ຊຶ່ງພໍ່ແມ່ປະຊາຊົນລາວທົ່ວປະເທດ ກໍໄດ້ພາກັນປະຕິບັດຢ່າງບໍ່ຂາດ ຢູ່ຕາມວັດວາອາຮາມຕ່າງໆ ແລະ ຕາມຫາດຊາຍແຄມແມ່ນ້ຳ, ຕາມຄວາມເຊື່ອທີ່ມີມາແຕ່ບູຮານນະການ, ຈົນກາຍເປັນຮີດຄອງອັນດີງາມສືບທອດກັນມາໃນແຕ່ລະປີ. ເຊິ່ງສະໄໝບູຮານມີຄວາມເຊື່ອກັນວ່າ ຕະຫຼອດໄລຍະ 1 ປີທີ່ພໍ່ແມ່ປະຊາຊົນເຂົ້າມາວັດ ຈະມີດິນຊາຍຕິດຕີນ ຫຼື ເກີບອອກໄປນຳ, ຖືວ່າເປັນການສ້າງບາບໂດຍບໍ່ຮູ້ໂຕ. ດັ່ງນັ້ນ, ເມື່ອຮອດບຸນປີໃໝ່ ຈຶ່ງສົມຄວນແກ່ການເຮັດບຸນ ໂດຍຂົນຊາຍມາໄວ້ໃນວັດ ເມື່ອຂົນຊາຍມາແລ້ວ ກໍພາກັນກໍ່ຊາຍເປັນທາດ, ເປັນເຈດີ ຫຼື ເອີ້ນອີກຊື່ໜຶ່ງວ່າ ຕົບພະຊາຍ ແລະ ອີກໜຶ່ງຄວາມໝາຍທີ່ສຳຄັນຂອງການຕົບພະຊາຍ ກໍຄືການສ້າງຄວາມຮັກ, ຄວາມສາມັກຄີ, ຄວາມເປັນຈິດໜຶ່ງໃຈດຽວກັນ, ເຮັດເປັນກອງຊາຍຂອງບ້ານ, ເປັນການຊ່ວຍເຫຼືອວັດໂດຍບໍ່ຕ້ອງນຳຊາຍທີ່ໄດ້ມາກໍ່ສ້າງ ຫຼື ບູລະນະສິ່ງໃດຢູ່ວັດ, ກໍເຮັດໃຫ້ເກີດເປັນບຸນກຸສົນໃຫ້ແກ່ຜູ້ທີ່ມາຮ່ວມຕົບພະຊາຍໄດ້ເຊັ່ນດຽວກັນ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາຕິດຕາມລາຍການບຸນປີໃໝ່ລາວ ຢູ່ວັດອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ເຊິ່ງມີພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວ ສິງຄຳ ອອກຈາກຫີບ ພາຍໃນຫໍເທວະດາຫຼວງ ວັດອາຮາມອຸດຕະມະລາຊະທານີ. ຖ້າກ່າວເຖິງລາຍການບຸນປີໃໝ່ລາວ ຢູ່ວັດວາອາຮາມອຸດຕະມະລາຊະທານີ ນະຄອນຫຼວງພະບາງ ປະຈຳປີ 2026 ແມ່ນມີຫຼາຍພິທີສຳຄັນໄດ້ແກ່ ໃນມື້ແຮມ 7 ຄ່ຳ ເດືອນ 5 ພ.ສ. ກົງກັບວັນພະຫັດທີ 9 ເມສາ 2026 ເວລາ 8 ໂມງ, ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວ ສິງຄຳ ອອກຈາກຖີບ ພາຍໃນຫໍເທວະດາຫຼວງວັດວາອາຮາມອຸດຕະມະລາຊະທານີ. ມື້ແຮມ 12 ຄ່ຳ ກົງກັບວັນອັງຄານ ວັນທີ 14 ເມສາ 2026 ເວລາ 13 ໂມງ ມີພິທີຕົບພະທາດຊາຍພາຍໃນວັດວາອາຮາມ. ເວລາ 16 ໂມງ ພິທີອັນເຊີນປູ່ເຍີຍ່າເຍີ ໄປເອົານ້ຳທ່ຽງຢູ່ນ້ຳຄານບ້ານໝື່ນນາ ເພື່ອເກັບໄວ້ຫົດສົງອົງພະບາງ. ມື້ແຮມ 13 ຄ່ຳ ກົງກັບວັນພຸດທີ 15 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດມະຫາທາດເຖິງວັດຊຽງທອງ. ມື້ແຮມ 14 ຄ່ຳ ເດືອນ 5 ກົງກັບວັນພະຫັດ ວັນທີ 16 ເມສາ 2026 ເວລາ 13 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມຂະບວນແຫ່ວໍ ຈາກວັດຊຽງທອງຫາວັດມະຫາທາດ. ສ່ວນໃນມື້ຂຶ້ນ 1 ຄ່ຳ ເດືອນ 6 ລາວ ກົງກັບວັນສຸກທີ 17 ເມສາ 2026 ເວລາ 8 ໂມງ ພິທີອັນເຊີນປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ເຂົ້າຮ່ວມພິທີອາລາທະນາອັນເຊີນອົງພະບາງລົງຫົດສົງ ຈາກຫໍພະບາງມາທີ່ວັດໃໝ່ສຸວັນນະພູມາລາມ. ເວລາ 19 ໂມງ ພິທີຟ້ອນລຳຖວາຍພະເຈົ້າອົງຫຼວງວັດວິສຸນນະລາດ. ມື້ຂຶ້ນ 2 ຄ່ຳ ເດືອນ 6 ລາວ ກົງກັບວັນເສົາທີ 18 ເມສາ 2026 ເວລາ 15 ໂມງ ພິທີສູດປະລິຕະມຸງຄຸນຖວາຍປູ່ເຍີຍ່າເຍີ ແລະ ສິງແກ້ວສິງຄຳ ແລະ ຟ້ອນລຳຖວາຍພະທາດປາກເຂັດ, ພະທາດປາກຍຳ ແລະ ພະທາດຄຳໄຂ່. ພາຍຫຼັງສຳເລັດພິທີອັນເຊີນເຂົ້າຮ່ວມຫີບເກັບຮັກສາພາຍໃນວັດອາຮາມອຸດຕະມະລາຊະທານີ. ມື້ຂຶ້ນ 6 ຄ່ຳ ວັນພຸດທີ 22 ເມສາ 2026 ເວລາ 9 ໂມງ ພິທີສູດປະລິຕະມຸງຄຸນຫໍເທວະດາຫຼວງ ເພື່ອເປັນສິລິມຸງຄຸນແກ່ບ້ານເມືອງນະຄອນຫຼວງພະບາງ ແລະ ຖວາຍພັດຕາຫານເພນ. ນອກນັ້ນຍັງມີພິທີຟາດໝາກຫໍເທວະດາຫຼວງພາຍໃນວັດອາຮາມ, ພິທີລ້ຽງຫໍເທວະດາຫຼວງພາຍໃນວັດວາອາຮາມ, ພິທີແກ້ສ້າວ, ພິທີຄ້ຳຂັນຫໍເທວະດາພາຍໃນວັດອາຮາມ. ນາງສັງຂານທັງເຈັດແມ່ນມີສັດປະຈຳຕົວຂອງຕົນເອງ, ເຊິ່ງປີໃດຫາກມື້ທຳອິດຂອງບຸນປີໃໝ່ລາວ ກົງກັບວັນໃດ ແມ່ນທຳນຽມຈະຕ້ອງໃຫ້ທິດາອົງນັ້ນ ອັນເຊີນສຽນຂອງບິດານຳອອກໄປແຫ່ແຫນ ໄປຫົດສົງເພື່ອຮົ່ມເຢັນຜາສຸກຂອງບ້ານເມືອງສືບຕໍ່ໄປ. ເຊິ່ງໃນປີນີ້ ມື້ທຳອິດຂອງບຸນປີໃໝ່ລາວແມ່ນຖືກວັນອັງຄານ, ສະນັ້ນຈຶ່ງຖືກນາງສັງຂານຄົນທີສາມ ທີ່ຊື່ວ່າຮາກສະເທວີ. ສຳລັບນາງສັງຂານທັງເຈັດນັ້ນໄດ້ແກ່ ໜຶ່ງ ວັນອາທິດ ນາງທຸງສາເທວີ ຊົງພະຫຸລາດ ທັດດອກພິລາ ອາພອນປະດັບດ້ວຍແກ້ວປັດທຳມະລາດ, ສະເຫວີຍ ຫຼື ກິນອຸທຸມພອນໝາກເດື່ອ, ພະຫັດຂວາມືຂວາຊົງຈັກ, ພະຫັດຊ້າຍມືຊ້າຍຊົງສັງ, ສະເດັດປະທັບຢືນມາເທິງຫຼັງພະຍາຄຸດ. ສອງ ວັນຈັນ ນາງໂຄລະຄະເທວີ ຊົງພະຫຸລາດ ທັດດອກປີບ, ອາພອນປະດັບດ້ວຍແກ້ວມຸກດາ, ສະເຫວີຍເຕລັງນ້ຳມັນ, ພະຫັດຂວາຊົງພະຂັນ, ພະຫັດຊ້າຍຊົງໄມ້ເທົ້າ, ສະເດັດນອນມືນຕາມາບົນຫຼັງພະຍັກຂະເສືອ. ສາມ ວັນອັງຄານ ນາງຮາກສາເທວີ ກົງກັບປີນີ້ ເຊິ່ງພະຫຸລາດ ທັດດອກບົວຫຼວງ, ອາພອນປະດັບດ້ວຍແກ້ວໂມລາ, ສະເຫວີຍໂລຫິດເລືອດ, ພະຫັດຂວາຊົງຕີສູນ, ພະຫັດຊ້າຍຊົງທະນູ, ສະເດັດປະທັບຢືນມາເທິງຫຼັງວາລະຫະ ຫຼື ໝູ. ສີ່ ວັນພຸດ ນາງມົນທາເທວີ ຊົງພະຫຸລາດ ທັດດອກຈຳປາ, ອາພອນປະດັບດ້ວຍແກ້ວພິທູນ, ສະເຫວີຍເນີຍ, ພະຫັດຂວາຊົງເຂັມ, ພະຫັດຊ້າຍຊົງໄມ້ເທົ້າ, ສະເດັດປະທັບນັ່ງມ້າເທິງຫຼັງຂັດທະລະພາ ຫຼື ລາ. ຫ້າ ວັນພະຫັດ ນາງກິລິນີເທວີ ຊົງພະຫະລັດທັດດອກມົນທາ ອາພອນປະດັບດ້ວຍແກ້ວມໍລະກົດ, ແກ້ວສີຂຽວ, ສະເຫວີຍທົ່ວງາ, ພະຫັດຂວາຊົງຂໍ້ຊ້າງ, ພະຫັດຊ້າຍຊົງປືນ. ສະເດັດປະທັບນອນຫຼັບຕາເທິງຄົດສະລາດ ຫຼື ຊ້າງ. ຫົກ ວັນສຸກ ນາງກິມິທາເທວີ ຊົງພະຫະລັດດອກຈົງກົນນີ ຫຼື ດອກບົວແບ້ ອາພອນປະດັບດ້ວຍແກ້ວບຸດສະລາຄຳ, ແກ້ວສີເຫຼືອງ, ສະເຫວີຍກວຍນ້ຳ, ພະຫັດຂວາຊົງພະຂັນ ຫຼື ດາບ, ພະຫັດຊ້າຍຊົງພິນ, ສະເດັດປະທັບນັ່ງມ້າເທິງຫຼັງມະຫິງສາ ຫຼື ຄວາຍ. ເຈັດ ວັນເສົາ ນາງມະໂຫທອນເທວີ ຊົງພະຫະລັດທັດດອກສາມຫາວ, ອາພອນປະດັບດ້ວຍແກ້ວນິນ, ສະເຫວີຍຊີ້ນກວາງຊາຍ, ພະຫັດຂວາຊົງຈັກ, ພະຫັດຊ້າຍຊົງຕີສູນ, ສະເດັດປະທັບນັ່ງມ້າເທິງຫຼັງມະຍຸລາ ຫຼື ນົກຍູງ. ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງຈັນ ແມ່ນເປັນວັດແຫ່ງໜຶ່ງທີ່ນຳພາປະຊາຊົນຊາວບ້ານ ແລະ ຊາວພຸດ ຈັດງານບຸນພະເວດຂຶ້ນທຸກໆປີ ທີ່ນຳພາໂດຍພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດ ຮ່ວມກັບອຳນາດການປົກຄອງບ້ານ, ເຊິ່ງປີນີ້ກໍເຊັ່ນດຽວກັນ ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 7 ມີນາ 2026 ທີ່ໄດ້ນຳພາຊາວພຸດເຮັດພິທີກຳຕ່າງໆ ຕາມປະເພນີທີ່ສືບທອດກັນມາ ເຊັ່ນ ພິທີແຫ່ອັນເຊີນອຸປະຄຸດ ເພື່ອໃຫ້ມາປົກປັກຮັກສາງານບຸນໃຫ້ສຳເລັດ ແລະ ທັງນຳພາປະຊາຊົນແຕ່ງກາຍນຸ່ງຖືແບບເອກະລັກຂອງບັນດາເຜົ່າ ຮ່ວມແຫ່ພະເວດເຂົ້າເມືອງ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ພ້ອມພິທີສູດປະລິຕະມົງຄຸນ, ຟັງເທດມາໄລໝື່ນມາໄລແສນ. ຕໍ່ມາໃນວັນທີ 7 ມີນາ ກໍໄດ້ມີພິທີແຫ່ເຂົ້າພັນກ້ອນແຕ່ເຊົ້າມືດ ແລະ ພິທີຕັກບາດຖວາຍທານ ພ້ອມທັງຮັບຟັງເທດສັງກາດ ແລະ ຟັງເທດພະເວດຕະຫຼອດທັງວັນ ທີ່ເຫັນໄດ້ເຖິງຄວາມສາມັກຄີຂອງປະຊາຊົນທີ່ມາຮ່ວມງານໄດ້ພ້ອມພຽງກັນເຕົ້າໂຮມ ແລະ ຮ່ວມທຸກກິດຈະກຳຢ່າງຄຶກຄື້ນມ່ວນຊື່ນ. ເອົາ ກ່ອນອື່ນກໍຂໍນັບຖືບັນດາທ່ານມະຫາສະຫາຍທີ່ເຂົ້າມາຮ່ວມບຸນນີ້ເນາະ. ແຕ່ບຸນປີນີ້ເປັນບຸນພະເວດຂອງບ້ານໂຊກຄຳ. ບ້ານໂຊກຄຳນີ້ມີສອງວັດ, ແຕ່ວັດທີໜຶ່ງທີ່ເປັນວັດໃນບ້ານ, ວັດນີ້ເປັນວັດທົ່ງ. ແຕ່ເກີດບຸນຂຶ້ນມາກໍຍ້ອນພໍ່ແມ່ປະຊາຊົນ ແລະ ອຳນາດການປົກຄອງບ້ານ ຜູ້ທີ່ວ່າພ້ອມພຽງ ພຽງໜ້າທີ່ວ່າສ້າງບຸນຂຶ້ນມາຫັ້ນນະ. ບຸນນີ້ທີ່ວ່າມີຢູ່ຫຼາຍວັດ ຄືມີຢູ່ທີ່ວ່ານິມົນຫຼາຍວັດທີ່ມາສູດມາເທດເນາະ ມີຢູ່ຈຳນວນຫ້າວັດ ຫ້າບ້ານ. ເບິ່ງບັນຍາກາດຂອງການເຮັດບຸນໃນມື້ນີ້ ຖືວ່າກໍມີຄວາມໝາຍຄວາມສຳຄັນ ເປັນບຸນປະເພນີຂອງບ້ານພວກເຮົາແຫຼະ ແລ້ວກໍມີຄວາມສາມັກຄີ ທັງຄວາມສາມັກຄີທີ່ວ່າຫຼາຍໆ ກໍມີຂະບວນການຟົດຟື້ນ ຖືວ່າຫວນຄືນອະດີດ ຖືວ່າຄືເປັນຊ້າງເປັນມ້າວ່າຊີ້ ເປັນລືສີນັ້ນ ຖືວ່າພະເວດຕ່າງໆ ຖືວ່າມີຄົບເນາະ. ແລະ ສຸດທ້າຍນີ້ກໍຂ້າພະເຈົ້າຂໍອວຍພອນພໍ່ແມ່ປະຊາຊົນ ແລະ ການນຳພັກລັດ ທີ່ວ່າຊຸກຍູ້ ແລະ ອຸ້ມຊູຍຸຍົງໃຫ້ ຖືວ່າປະຊາຊົນຢູ່ບ້ານພວກເຮົານີ້ມີຄວາມທີ່ວ່ານັບຖືຮີດຄອງປະເພນີ ແລະ ກໍມີຄວາມສາມັກຄີ ແລະ ກໍຖືບຸນຮີດຄອງປະເພນີຖືວ່າເປັນອັນສຳຄັນຂອງບ້ານເຮົາ ກໍບໍ່ປະລະ ແລະ ກໍພາກັນຮ່ວມຈິດຮ່ວມໃຈສ້າງບຸນ. ແລະ ການຕົບແຕ່ງວັດນີ້ກໍມີພໍ່ແມ່ປະຊາຊົນ ແລະ ພາກສ່ວນທີ່ວ່າກ່ຽວຂ້ອງ ແລະ ແຕ່ລະບ້ານແຕ່ນັ້ນກໍທີ່ມີການຮ່ວມໄມ້ຮ່ວມມືເນາະ ທີ່ມາຕົບແຕ່ງບ້ານໃຫ້ມັນ ວັດວາອາຮາມໃຫ້ມັນເປັນຮີດຄອງປະເພນີອັນເດີມ ດັ້ງເດີມ. ໂອກາດນີ້ ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດວ່າ ບຸນພະເວດ ຫຼື ບຸນມະຫາຊາດ ແມ່ນຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາແຕ່ດົນນານ ຈົນກາຍມາເປັນຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ, ຮີດ 12 ຄອງ 14 ມີເລື່ອງລາວ ຫຼື ປະຫວັດຄວາມເປັນມາຕາມຄວາມເຊື່ອ ກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍຂອງເພິ່ນ ກ່ອນຈະເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນສັງຄົມໃຫ້ຮູ້ເຖິງບາບບຸນຄຸນໂທດ, ຈຳແນກໄດ້ອັນຜິດອັນຖືກ, ສອນສັງຄົມໃຫ້ຮູ້ຈັກການເສຍສະຫຼະແບ່ງປັນ, ການເສີມສ້າງຄວາມສາມັກຄີຮັກແພງ ເປັນອັນໜຶ່ງອັນດຽວກັນ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຮຸ່ງເຮືອງໄປພ້ອມໆກັນ. ເຊິ່ງກິດຈະກຳຫຼັກໆໄດ້ແກ່ການເຊີນພະອຸປະຄຸດ, ການແຫ່ພະເວດເຂົ້າເມືອງ, ແຫ່ເຂົ້າພັນກ້ອນ, ການຟັງເທດສະໜາເລື່ອງພະເວດ, ພາຍໃນງານຍັງມີການຄົບງັນ ແລະ ສະແດງສິລະປະວັນນະຄະດີ. ບຸນພະເວດເປັນບຸນປາງໜຶ່ງໃນຮີດ 12 ຂອງເຮົາ. ໂດຍສະເພາະບຸນພະເວດນັ້ນຈະເນັ້ນການເທດ 13 ກັນ ເພື່ອສາທະຍາຍ ເລື່ອງລາວຂອງພະເວດສັນດອນທີ່ບຳເພັນບຸນກຸສົນ ໂດຍສະເພາະການໃຫ້ທານ. ພະເວດສັນດອນບົ່ງບອກບົດບາດຄວາມສຳຄັນໃນສັງຄົມລາວ, ໂດຍສະເພາະຜູ້ເປັນພະເວດສັນດອນກໍດີ, ຜູ້ເປັນນາງມາທີກໍດີ ແລະ ພະຍາສີຊົນໄຊ ນາງຜຸສະດີກໍດີ, ບໍ່ຕະຫຼອດຮອດລູກຫຼານຍາຕິພີ່ນ້ອງຂອງເພິ່ນ ແລະ ບໍລິວານຂອງເພິ່ນນັ້ນ ບົ່ງບອກການພັດທະນາທາງປະເທດຊາດບ້ານເມືອງ, ໂດຍສະເພາະການພັດທະນາທາງດ້ານສັງຄົມນັ້ນ ຕ້ອງອາໄສຜູ້ທີ່ມີຄຸນນະທຳ, ມີຈະລິຍະທຳທີ່ງົດງາມ ຄືດັ່ງພະເວດສັນດອນ, ບໍ່ຖືເອົາຂອງລວມ, ຖືເອົາຜົນປະໂຫຍດສ່ວນລວມເປັນໃຫຍ່ ຫຼືວ່າຖືເອົາວຽກຫຼັກວຽກຫຼວງໃນສຳຄັນໃນການພັດທະນາບ້ານເມືອງ, ຄືດັ່ງກັບພະເວດເຫັນຄົນທຸກຍາກລຳບາກ, ເຫັນໄພ່ຟ້າລາຊະດອນທີ່ດຳເນີນຊີວິດຂັດສົນນັ້ນ, ພະເວດສັນດອນຈະມີແນວທາງປະຕິບັດ ຄືການໃຫ້ທານ, ບໍລິຈາກຊ່ວຍເຫຼືອສັງຄົມເຫຼົ່ານັ້ນ ໃຫ້ຄົນອື່ນເຖິງຄວາມສຸກຄວາມຈະເລີນ. ແລະ ສຳຄັນທີ່ສຸດ, ພະເວດສັນດອນຕ້ອງມີຄຸນນະທຳ ຫຼືວ່າມີສິນຫ້າເປັນປົກກະຕິ, ໂດຍສະເພາະເພິ່ນອອກເດີນດົງເດີນປ່າໄປບຳເພັນບຸນກຸສົນນັ້ນ ຮັກສາສິນຫ້າສິນແປດ, ບໍ່ຂ້າສັດຕັດຊີວິດ ຫຼືວ່າບໍ່ທຳລາຍອາຄາດບາດໝາງຊຶ່ງກັນແລະກັນ. ແລະ ສຳຄັນທີ່ສຸດ, ການເປັນມະນຸດໃນໂລກນີ້ ເຮົາຕ້ອງຮູ້ຈັກອະໄພຊ່ວຍເຫຼືອຊຶ່ງກັນແລະກັນ, ໂດຍສະເພາະການອະໄພຍະທານນີ້ ບໍ່ມີການເສຍວັດຖຸເຂົ້າຂອງ, ບໍ່ມີການເສຍວັດຖຸເງິນຄຳຕ່າງໆ. ດັ່ງນັ້ນ ພະສົງສາມະເນນຈຶ່ງເອົາໃບລານ ຫຼືວ່າເອົາຄາຖາພະເວດມາເທດພັນພະຄາຖາ ເພື່ອໃຫ້ອອກຕົນຍາດໂຍມໄດ້ຮັບຮູ້ ແລະ ຮັບຊາບ. ນອກຈາກນັ້ນ ການເຮັດບຸນພະເວດຍັງສຳຄັນວ່າ ການແຕ່ງຮີດຄອງປະເພນີ, ການປະດັບປະດາຕົກແຕ່ງເອ້ຢອກນັ້ນ ເປັນບົດບາດສຳຄັນ ການອະນຸລັກຮັກສາປະເພນີວັດທະນະທຳຂອງລາວເຮົາ. ເຮົາຈະເຫັນນຳກັນວ່າບຸນພະເວດນັ້ນຈະເຫັນຕາພາມ, ການແຫ່ນາງມາທີ, ການແຫ່ພະເວດເຂົ້າເມືອງນັ້ນ, ການນຸ່ງຖືປະເພນີວັດທະນະທຳລາວນັ້ນ ເປັນອະນຸລັກວັດທະນະທຳລາວໄປໃນຕົວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ກໍຂໍໂມທະນາສ່ວນບຸນກຸສົນບຸນພະເວດວັດໃໝ່ໂສກຄຳ ຈັດຂຶ້ນທຸກໆປີ ໃນປີນີ້ ເຮົາກໍໄດ້ກຳນົດວັນເວລາ ແລະ ໄດ້ນິມົນຄູບາອາຈານມາສາທະຍາຍສູດ ຫຼືວ່າເທດແລ່ ເປັນກັນເປັນກັນໄປເຖິງ 13 ກັນ, ໂດຍສະເພາະກັນຕັ້ງແຕ່ທະສະພອນ ຫິມະພານ ທະນະຂັນ ວັນນະພະເວດ ເຖິງກັນນະຄອນຕອນທ້າຍ. ອາດຕະມາຂໍນ້ອມເອົາສິ່ງສັກສິດທັງຫຼາຍ ມົນຄາຖາພັນ ຈົ່ງບັນດົນບັນດານປະທານພອນ ໃຫ້ແກ່ອອກຕົນຍາດໂຍມພຸດທະສາສະນິກະຊົນທັງຫຼາຍ, ຕະຫຼອດຮອດການນຳພັກລັດ, ຜູ້ນຳພັກລັດກໍດີ, ພະນັກງານທະຫານຕຳຫຼວດກໍດີ, ຂໍໃຫ້ມີຄວາມສຸກກາຍສະບາຍໃຈ, ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ, ຂໍໃຫ້ໂຊກໃຫ້ໄຊ, ຂໍໃຫ້ຄ້ຳໃຫ້ຄູນ, ຂໍໃຫ້ຢູ່ດີມີແຮງ, ອາຍຸໝັ້ນຂວັນຍືນ, ໝັ້ນຍືນ ໝັ້ນຍືນ ທຸກທ່ານທຸກຄົນດ້ວຍເທີ້ນ. ພິທີຫົດສົງມຸທິຕາມະຫາເຖລາພິເສກ ພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ອົງທີ 7 ຈັດຂຶ້ນໃນວັນທີ 31 ມັງກອນ 2026 ຢູ່ທີ່ສຳນັກປະທານສູນກາງອົງການພຸດທະສາສະໜາສຳພັນລາວ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍມີບັນດາການນຳພັກລັດ ນຳໂດຍ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ກີແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ພັນຄຳ ວິພາວັນ ອະດີດນາຍົກລັດຖະມົນຕີ ພ້ອມດ້ວຍພັນລະຍາ ແລະ ມວນຊົນຊາວພຸດທະສາສະນິກະຊົນລາວບັນດາເຜົ່າເຂົ້າຮ່ວມ. ການຈັດບຸນຫົດສົງມຸທິຕາມະຫາເຖລາພິເສກ ແດ່ພະອາຈານໃຫຍ່ ມະຫາເວດ ມະເສໄນ ໃນຄັ້ງນີ້ ແມ່ນຈັດຂຶ້ນເນື່ອງໃນໂອກາດທີ່ພະອາຈານໃຫຍ່ໄດ້ຖືກເລືອກຕັ້ງໃຫ້ເປັນປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໄລຍະທ້າຍປີ 2025 ຜ່ານມາ ແລະ ທັງເປັນການສະແດງຄວາມກະຕັນຍູກະຕະເວທີຕໍ່ຜູ້ນຳພາສູງສຸດຂອງຄະນະສົງລາວ ແລະ ຍົກຍ້ອງບຸກຄົນຜູ້ທີ່ມີຜົນງານຄວາມດີ, ຜູ້ທີ່ເສຍສະຫຼະກຳລັງກາຍກຳລັງໃຈໃນການຊີ້ນຳນຳພາພະສົງ ແລະ ຮຽບຮຽງພະທຳຄຳສອນ. ການໄດ້ຮ່ວມຫົດສົງພະມະຫາເຖລະ ຖືເປັນມຸງຄຸນອັນສູງສຸດ, ເຊິ່ງໃນຊີວິດໜຶ່ງບໍ່ໄດ້ມີໂອກາດພົບເຫັນໄດ້ງ່າຍ ໆ. ກໍຖືວ່າມວນຊົນກໍໃຫ້ຄວາມສັດທາຫຼາຍເຂົ້າມາຮ່ວມເນາະ ຈາກທົ່ວສາລະທິດເນາະ ກໍໄດ້ມົນພະມະຫາເຖລະທຸກທົ່ວທຸກແຂວງເນາະ ທົ່ວປະເທດລາວເຂົ້າມາຮ່ວມ ແລ້ວກະພຸດທະສາສະນິກະຊົນເນາະ ທາງສື່ຕ່າງໆຂອງເຮົາ ບໍ່ວ່າຈະເປັນທາງເພຈ ຫຼືວ່າຈະເປັນທາງເຟສບຸກເນາະ ກໍຖືວ່າໄປທົ່ວເຖິງທົ່ວປະເທດເນາະ ແລ້ວກະຕ່າງປະເທດພ້ອມເນາະ. ກໍຖືວ່າມາຮ່ວມຢ່າງລົ້ນຫຼາຍເນາະ ມາຮ່ວມເປັນ ຢ່າງສິ່ງທີ່ຟົດຟື້ນເນາະ ແລ້ວກະໄດ້ມີພິທີປາຖະກະຖາພະໄຕປິດົກເນາະ ໃຫ້ມວນຊົນເຂົ້າມາໃນການປະກອບຄຳຄິດຄຳເຫັນ ຖາມຂໍ້ອັດຂໍ້ທຳຕ່າງໆ ຈາກພໍ່ແມ່ຄູບາອາຈານ ແລ້ວກະງານພິທີຂອງເຮົາກະຍັງມີພິທີສູດພະໄຕປິດົກທັງຫ້າມື້ຫ້າຄືນເນາະ ກະຖືວ່າພຸດທະສາສະນິກະຊົນໄດ້ເຂົ້າມາຮ່ວມຟັງສູດສາທະຍາຍພະໄຕປິດົກຂອງເຮົາ ຢ່າງຄວາມສັດທາ ຢ່າງໃຫ້ຄວາມສຳຄັນແກ່ພຸດທະສາສະໜາເນາະ. ຫຼັງຈາກນັ້ນກະຍັງໄດ້ຫົດ ມີພິທີຫົດພະມະຫາເຖລະທີ່ໄດ້ຈັດພິມເນາະ ຈັດການຄົ້ນຄວ້າພະໄຕປິດົກທີ່ສຳເລັດເນາະ ທັງ 13 ພະອົງເນາະ ເປັນມື້ວັນທີ 30 ທີ່ໄດ້ມີພິທີເຖລາພິເສກຫົດສົງພໍ່ແມ່ຄູບາອາຈານທີ່ຈັດພິມພະໄຕປິດົກຈົນສຳເລັດ. ຕໍ່ມາເປັນແລງຂອງວັນທີ 30 ກະໄດ້ມີພິທີຍົກຍອດໂຊຟາຂຶ້ນສູ່ກຸຕິອາຄານຫຼັງໃໝ່ ຫາກໍສຳເລັດໃນປີ 2026 ນີ້ເນາະ ໂດຍການຈັດຕັ້ງຂອງປະທານອົງການພຸດທະສາສະໜາ, ຄວາມເອົາໃຈໃສ່ຂອງພໍ່ແມ່ຄູບາອາຈານເນາະ ເຫັນຄວາມສຳຄັນຂອງພຸດທະສາສະໜາສູງສົ່ງສູງຍິ່ງເນາະ. ຫຼັງຈາກແລງ ຕອນຕົກຕອນແລງມາກະມີການສູດປະລິດຕະມົງຄຸນເນາະ ສູດປະລິດຕະມົງຄຸນຖວາຍກອງບຸນໃຫ້ແກ່ພະມະຫາເຖລະທີ່ຫົດສົງທັງ 13 ອົງເນາະ. ຕົກມາຕອນເຊົ້າຂອງວັນທີ 31 ກະມີພິທີໃສ່ບາດເນາະ ໃສ່ບາດຖວາຍສັງຄະທານ ຖວາຍກອງເຖລາພິເສກຫົດສົງ ໃຫ້ແກ່ປະທານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ກະຖືວ່າຈົບລົງດ້ວຍຄວາມສຳເລັດເນາະ ກະເປັນສິ່ງທີ່ພາກພູມໃຈຂອງປວງຊົນລາວເຮົາທົ່ວທັງປະເທດເນາະ ທີ່ເຂົ້າມາຄວາມສັດທາຢ່າງສູງຍິ່ງເນາະ ກະຖືວ່າງານນີ້ສຳເລັດໄປດ້ວຍດີເນາະ ຍ້ອນຄວາມຮ່ວມມືຮ່ວມໃຈຈາກພໍ່ແມ່ຄູບາອາຈານເນາະ ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລ້ວກະປະກອບໄປກັບການນຳພາກລັດເຂົ້າຮ່ວມ ໃຫ້ຄວາມສັດທາ ໃຫ້ຄວາມສົນໃຈຢ່າງເຫຼືອລົ້ນ. ພາຍໃນງານເຖລາພິເສກຫົດສົງຍາທ່ານໃຫຍ່ ນອກຈາກຈະມີພະສົງພາຍໃນນະຄອນຫຼວງວຽງຈັນແລ້ວ, ຍັງໄດ້ມີພະສົງໃນຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຕ່ລະແຂວງ ເຂົ້າຮ່ວມພິທີຫົດສົງເປັນຈຳນວນຫຼາຍ, ຖືວ່າເປັນບຸນເປັນກຸສົນ ແລະ ຫາໂອກາດໄດ້ຍາກ ທີ່ຈະໄດ້ມີພະສົງເດີນທາງມາພົບພໍ້ກັນເປັນຈຳນວນຫຼາຍແບບນີ້, ນອກຈາກກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ. ຂໍນ້ອມໄວ້ແດ່ຄຸນພະສີລັດຕະນະໄຕ, ກໍຂໍຖວາຍຄວາມເຄົາລົບພໍ່ແມ່ຄູບາອາຈານ ແລະ ກໍຈະເລີນພອນສັດທາອອກຕົນຍາດໂຍມທຸກທ່ານທຸກຄົນທົ່ວປະເທດ. ອາດຕະມາພາບ ກັບອາຈານໃຫຍ່ ປານ ສຸພັນໂທ ປະທານ ອພສ ແຂວງສະຫວັນນະເຂດ ກໍຮູ້ສຶກປື້ມປີຕິ ທີ່ໄດ້ເຂົ້າມາຮ່ວມງານແຫ່ພະໄຕປິດົກ ແລະກະເຖລາພິເສກຫົດສົງປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລະກະຄະນະກວດແກ້ພະໄຕປິດົກ 13 ອົງ ຕັ້ງແຕ່ວັນທີ 26 ຈົນຮອດວັນທີ 31 ກະໃນນາມອາດຕະມາພາບຕາງໜ້າຄະນະສົງແຂວງສະຫວັນນະເຂດ ແລະກະຕາງໜ້າອອກຕົນຍາດໂຍມໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນສຳລັບອົງການພຸດທະສາສະໜາສຳພັນລາວເຮົາ ກໍຄືຊາວພຸດລາວທົ່ວປະເທດ ເພາະວ່າປີນີ້ເປັນປີພິເສດເນາະ ທາງການນຳພາກລັດເພິ່ນກໍໄດ້ສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລ້ວກໍວັນສ້າງຕັ້ງພັກຄົບຮອບ 70 ປີ ແລ້ວກໍວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ 105 ປີ. ສະນັ້ນໃນນາມທີ່ອາດຕະມານີ້ໄດ້ເຂົ້າມາຮ່ວມ ກໍພ້ອມດ້ວຍພະສົງ ພ້ອມດ້ວຍອອກຕົນຍາດໂຍມ ກໍຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນແຫຼະ ກ່ຽວກັບພຸດທະສາສະໜາ ເພາະວ່າໄດ້ສູດສາທະຍາຍພະໄຕປິດົກ ຕັ້ງແຕ່ວັນທີ 26 ຈົນຮອດວັນທີ 29 ຫຼັງຈາກນັ້ນກໍມີການຍົກຍອດໂຊຟາຕຶກປະທານສູນກາງອົງການພຸດທະສາສະໜາ ແລະກະໄດ້ເຖລາພິເສກເນາະ. ສະນັ້ນເຈົ້າວ່າຍາທ່ານໃນນາມຕົວແທນກໍຂໍ ຂອບອົກຂອບໃຈທາງສູນກາງ ອພສ ທີ່ໄດ້ຈັດງານນີ້ ກໍຖືວ່າເປັນທີ່ຮຽບຮ້ອຍ ແລະ ກໍໜ້າຊື່ນຊົມໃນຄວາມເສຍສະຫຼະທຸກໆພາກສ່ວນທີ່ໄດ້ມີສ່ວນຮ່ວມ. ກໍສຸດທ້າຍ ທ້າຍສຸດນີ້ ຍາທ່ານກໍຂໍອຳນວຍອວຍພອນໃຫ້ທັງພໍ່ແມ່ຄູບາອາຈານ ແລະ ກໍອອກຕົນຍາດໂຍມທຸກໆທ່ານທົ່ວປະເທດ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກທຸກໂສກໂລກໄພ ທຸກສິ່ງທຸກປະການ. ຂໍນ້ອມປະການ ຂໍຈະເລີນພອນ. ເຊິ່ງງານຄັ້ງນີ້ນອກຈາກຈະມີພິທີເຖລາພິເສກຫົດສົງຍາທ່ານໃຫຍ່ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7 ແລ້ວ, ຍັງໄດ້ມີພິທີຕັກບາດພະສົງ 130 ອົງ ຄວບຄູ່ກັນໄປກັບການຫົດສົງທີ່ນຳພາໂດຍການນຳພັກລັດ ຕະຫຼອດຮອດພຸດທະບໍລິສັດ ແລະ ຊາວພຸດທະສາສະນິກະຊົນ ເຂົ້າຮ່ວມທຳບຸນຢ່າງເປັນຂະບວນຟົດຟື້ນ ແລະ ໜາແໜ້ນ ທີ່ສະແດງໃຫ້ເຫັນເຖິງພະລັງຄວາມສາມັກຄີ ແລະ ຄວາມເຫຼື້ອມໃສສັດທາຕໍ່ພຸດທະສາສະໜາຂອງປວງຊົນລາວທີ່ນັບມື້ນັບຈະເລີນຮຸ່ງເຮືອງເຫຼື້ອງເຫຼື້ອມຂຶ້ນ.